ສະບາຍດີທ່ານຜູ້ຊົມ ແລະ FC ທຸກໆທ່ານ. ມື້ນີ້ຂ້າພະເຈົ້າຈະມາລວບລວມເອົາບັນດາເຫດການຄາດຕະກຳສະເທືອນຂວັນ ສະເພາະປີ 2025 ມາໃຫ້ບັນດາທ່ານໄດ້ຮັບຟັງ ແລະ ຮັບຊົມນຳກັນເນາະ. ເພາະວ່າໃນປີ 2025 ນີ້ເນາະ ຖືວ່າມີຫຼາຍເຫດການທີ່ເກີດຂຶ້ນ, ແຕ່ວ່າຂ້າພະເຈົ້າຈະລວບລວມເອົາສະເພາະ 19 ເຫດການຄາດຕະກຳສະເທືອນຂວັນ ຫຼືວ່າຄາດຕະກຳໂຫດເນາະ, ຄາດຕະກຳໂຫດຫັ້ນເນາະ ໃນປີ 2019 ມາສູ່ບັນດາທ່ານໄດ້ຮັບຊົມຮັບຟັງດັ່ງຕໍ່ໄປນີ້ເນາະ. ເຊິ່ງວ່າຈະເລີ່ມຈາກອັນດັບທີ 19 ໄປຫາອັນດັບທີ 1 ເນາະ. ຖືວ່າອັນດັບທີ 19 ພໍ່ຫຼົງຍິງລູກຊາຍເສຍຊີວິດເນາະ ຍ້ອນຄິດວ່າແມ່ນໝູປ່າເນາະ. ຖືວ່າເຫດເກີດຂຶ້ນໃນຕອນເຊົ້າຂອງວັນທີ 3 ສິງຫາ 2025 ຢູ່ເຂດພູກະດ້າງ ບ້ານນາພົງເນາະ, ບ້ານນາພົງ ເມືອງປາກກະດິງ ແຂວງບໍລິຄຳໄຊເນາະ. ເຊິ່ງວ່າໃນໄລຍະທີ່ວ່າຜູ້ກ່ຽວພໍ່ລູກເນາະ ໄດ້ໄປຊອກລັດຍິງໝູປ່າເນາະ, ລັດຍິງໝູປ່າແລ້ວ ພໍ່ຄິດວ່າລູກແມ່ນໝູປ່າ ແລ້ວກະຖືກຍິງຈົນເສຍຊີວິດເນາະ ຄາທີ່. ອັນນັ້ນອັນດັບທີ 19. ອັນດັບທີ 18 ເນາະ ເຫດຄາດຕະກຳຢູ່ເສັ້ນທາງໄປເມືອງຫຼ້າ ແຂວງອຸດົມໄຊເນາະ, ຖືວ່າຍ້ອນເລື່ອງຊູ້ສາວເນາະ. ຖືວ່າເຫດເກີດຢູ່ໃນວັນທີ 24 ກັນຍາ 2025 ຢູ່ທີ່ເດີ່ນດິນເປົ່າວ່າງຫຼັກ 7 ທາງໄປເມືອງຫຼ້າ ແຂວງອຸດົມໄຊ. ຖືວ່າພົບເຫັນຜູ້ເສຍຊີວິດສອງສົບເນາະ, ເຊິ່ງວ່າເພດຍິງຫັ້ນຊື່ນາງຍິ້ມ ອາຍຸ 32 ປີ ປະຊາຊົນບ້ານໄຊເມືອງຮຸນ ເມືອງຮຸນ ແຂວງອຸດົມໄຊ. ແລ້ວກະຢູ່ສົບອີກທີສອງເປັນເພດຊາຍ ຊື່ທ້າວລຸນ ອາຍຸ 36 ປີ ປະຊາຊົນຢູ່ບ້ານບໍ່ເມືອງໄຊ ແຂວງອຸດົມໄຊ, ໃສ່ເຊືອກແຂນຄໍຕິດກັບງ່າໄມ້ເນາະ. ຖືວ່າຜ່ານການຊັນນະສູດສະຖານທີ່ຂອງເກີດເຫດຂອງເຈົ້າໜ້າທີ່ຫັ້ນແຫຼະເນາະ, ຖືວ່ານາງຍິ້ມໄດ້ເສຍຊີວິດໂດຍການຖືກທ້າວລຸນເປັນຜູ້ຄາດຕະກຳເນາະ. ຫຼັງຈາກນັ້ນທ້າວລຸນກໍໄດ້ໃສ່ເຊືອກມັດໃສ່ກົກໄມ້ ແລ້ວນຳມາແຂວນຄໍຕົນເອງເສຍຊີວິດຮ່ວມກັນໃນເວລາຕໍ່ມາຫັ້ນເນາະ. ອັນນັ້ນອັນດັບທີ 19, ອັນດັບທີ 18. ອັນດັບທີ 17 ບາດນີ້ເນາະ. ນາງສົມສະໜຸກ ຫຼື ບີ ອາຍຸ 35 ປີ ອາຊີບກຳມະກອນ ບ້ານໂພນໄຊເໜືອ ເມືອງປາກຊັນ ແຂວງບໍລິຄຳໄຊ ລົງມືກໍ່ເຫດຄາດຕະກຳນາງຄຳຜິວ ແສງສາທິດ ຫຼືວ່າປ້າດອນເນາະ ອາຍຸ 87 ປີ ອາຊີບພະນັກງານບຳນານ ເຊິ່ງວ່າຜູ້ກ່ຽວເປັນແພດທະຫານເນາະ. ເຊິ່ງນາງສົມສະໜຸກໄດ້ຍອມຮັບວ່າໄລຍະຜ່ານມາຫັ້ນເນາະ ແມ່ນມີຄວາມສຳພັນ ຮູ້ຈັກຄຸ້ນເຄີຍກັບຜູ້ເສຍຊີວິດເປັນຢ່າງດີເນາະ. ເພາະວ່າໄດ້ໃກ້ຊິດຕິດແທດເນາະຜູ້ເສຍຊີວິດ ແລະ ຮູ້ຈັກການເຄື່ອນໄຫວຂອງຜູ້ເສຍຊີວິດຢ່າງລະອຽດ. ສ່ວນເຫດຈູງໃຈໃນການກໍ່ເຫດແມ່ນຢາກໄດ້ສາຍຄໍຄຳຂອງຜູ້ເສຍຊີວິດໃສ່ຫັ້ນໄປຂາຍເພື່ອໃຊ້ໜີ້ຕົວເອງເນາະ. ບາດນີ້ອັນດັບທີ 16 ເນາະ ລູກທໍລະພີ ຂໍເງິນແມ່ໄປຊື້ຢາບ້າບໍ່ໄດ້ ເອົາໄມ້ຄ້ອນຕີແມ່ຈົນເສຍຊີວິດເນາະ. ເຊິ່ງວ່າຜູ້ກໍ່ເຫດຊື່ທ້າວລຳເຊ ຫຼື ທ້າວກີ້ເນາະ ຈະເປັນຄົນລົງມືຄາດຕະກຳໂດຍການໃຊ້ໄມ້ຄ້ອນ ຫຼືວ່າດົ້ນຟືນເນາະ ຟາດໃສ່ບໍລິເວນຫົວ ແລະ ໃບໜ້າຈຳນວນຫຼາຍຄັ້ງ ຈົນເຮັດໃຫ້ນາງກົງ ຜູ້ເປັນແມ່ ອາຍຸ 60 ປີ ເສຍຊີວິດຄາທີ່. ສ່ວນທ້າວໂສມ ອາຍຸ 65 ປີ ຜູ້ເປັນພໍ່ກໍໄດ້ຮັບບາດເຈັບສາຫັດ ແລະ ສົ່ງຕົວໄປຮັກສາຢູ່ໂຮງໝໍແຂວງສະຫວັນນະເຂດ ແລະ ກໍໄດ້ເສຍຊີວິດໃນເວລາຕໍ່ມາຫັ້ນເນາະ. ສ່ວນສາເຫດໃນແຮງຈູງໃຈຄາດຕະກຳນັ້ນ ແມ່ນຜູ້ກ່ຽວຢາກໄດ້ເງິນໄປຊື້ຢາເສບຕິດ ຢາບ້າຫັ້ນມາເສບ ຂໍເງິນນຳແມ່ ແຕ່ແມ່ບໍ່ໃຫ້ເນາະ ຜູ້ກ່ຽວຈຶ່ງລົງມືຄາດຕະກຳຫັ້ນ. ອັນດັບທີ 15 ບາດນີ້ເນາະ ອັນດັບທີ 15 ລູກຊາຍທຳຮ້າຍຮ່າງກາຍແມ່ຈົນເສຍຊີວິດເນາະ ທີ່ບ້ານບັງເປືອຍ ເມືອງເດົາງາມ ແຂວງສາລະວັນ. ໃນຄ່ຳວັນທີ 15 ກຸມພາ 2025 ທ້າວສິນ ຜູ້ກໍ່ເຫດເນາະ ໄດ້ດື່ມເຫຼົ້າເນາະ ຈົນເມົາ ແລ້ວເກີດເຫດຜິດຖຽງກັບນາງຈັນໄທ ອາຍຸ 68 ປີ ຜູ້ເປັນແມ່ເນາະ ໄດ້ໃຊ້ໄມ້ຕີນາງຈັນໄທ ແມ່ຫັ້ນນະ ຈົນເຮັດໃຫ້ຫົວແຕກ ແລະ ເສຍຊີວິດໃນເວລາຕໍ່ມາ. ອັນດັບທີ 14 ເນາະ ກໍ່ເຫດຄາດຕະກຳ ແລະ ນຳສົບໄປຝັງດິນຢູ່ທີ່ເມືອງສັງທອງ ໃນວັນທີ 17 ກໍລະກົດ 2025 ຄົນເສຍຊີວິດຊື່ທ້າວນຸກອນ ອາຍຸ 48 ປີ ອາຊີບພະນັກງານ ຢູ່ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງຄາດຕະກອນຊື່ທ້າວສີຫົງ ຫຼື ຫົງເນາະ ອາຍຸ 30 ປີ ປະຊາຊົນບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ ໄດ້ໃຊ້ປືນຍິງໃສ່ຂະໝັບຫົວເບື້ອງຊ້າຍຂອງທ້າວນຸກອນໜຶ່ງນັດ ເຮັດໃຫ້ທ້າວນຸກອນເສຍຊີວິດ ແລ້ວກໍນຳເອົາສົບຂອງທ້າວນຸກອນຫັ້ນເນາະ ໄປຝັງດິນຢູ່ເຂດເມືອງນາຊາຍທອງ ຄືດັ່ງທີ່ເປັນຂ່າວຮືຮາໃນຊ່ວງໄລຍະຜ່ານມາຫັ້ນເນາະ. ແລ້ວກໍອັນດັບທີ 13 ບາດນີ້ເນາະ ຊວນໝູ່ໄປປຸ້ນຮ້ານຄຳ ແຕ່ຖືກປະຕິເສດ ໄດ້ລົງມືຄາດຕະກຳ ແລ້ວກໍ່ເຫດປຸ້ນເອົາຄຳຄົນດຽວເນາະ. ເຫດເກີດຂຶ້ນທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ. ຜູ້ກໍ່ເຫດຊື່ທ້າວ ພູວັນ ອາຍຸ 22 ປີ ປະຊາຊົນຢູ່ບ້ານສະແໜນ ເມືອງຊຳເໜືອ ແຂວງຫົວພັນເນາະ. ເຊິ່ງວັນທີ 15 ເດືອນ 6 2025 ທ້າວ ພູວັນ ໄດ້ເດີນທາງຈາກນະຄອນຫຼວງວຽງຈັນໄປແຂວງບໍ່ແກ້ວເນາະ ແລ້ວໄດ້ຕິດຕໍ່ຫາຜູ້ຊາຍຄົນໜຶ່ງບໍ່ຮູ້ຊື່ເນາະ ເຊິ່ງເປັນຜູ້ທີ່ເສຍຊີວິດຫັ້ນແຫຼະເນາະ ຢູ່ໃນກຸ່ມບໍລິການຮັບສົ່ງຄົນເຂົ້າອອກເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມທັງໄດ້ຊັກຊວນກໍ່ເຫດປຸ້ນຮ້ານຂາຍຄຳ ແຕ່ຊາຍຄົນດັ່ງກ່າວປະຕິເສດ ຈຶ່ງເກີດມີປາກສຽງກັນ. ຜູ້ກ່ຽວຈຶ່ງໄດ້ລົງມືທຳຮ້າຍຮ່າງກາຍຊາຍຄົນດັ່ງກ່າວ ໂດຍໃຊ້ໄມ້ຄ້ອນຕີກະກຽມມາໃສ່ບໍລິເວນຫົວຫຼາຍບາດ ຈົນເຮັດໃຫ້ຊາຍຄົນດັ່ງກ່າວຫັ້ນເສຍຊີວິດ ແລ້ວຍູ້ລົງຮ່ອງນ້ຳຂອງ ຫຼືວ່າຂອງເໝືອງຫັ້ນແຫຼະເນາະ ພ້ອມທັງຫັກກິ່ງໄມ້ປົກຊາກສົບເອົາໄວ້ເນາະ. ບາດນີ້ເຫດທີ 12 ເນາະ ອັນດັບທີ 12 ຊາຍໄວ 35 ປີ ຫຼອນຢາບ້າ ໃຊ້ມີດແທງແມ່ເສຍຊີວິດ ສ່ວນພໍ່ບາດເຈັບສາຫັດ. ເຫດຄາດຕະກຳເກີດຂຶ້ນຢູ່ສວນມັນ ບ້ານຂະເໝົາ ເມືອງວາປີ ແຂວງສາລະວັນ. ຜູ້ໄດ້ຮັບບາດເຈັບສາຫັດຄືທ້າວ ຝາຍ ອາຍຸ 56 ປີ ແລະ ມີຜູ້ເສຍຊີວິດຄືນາງ ສາຍ ອາຍຸ 55 ປີ, ສ່ວນຜູ້ກໍ່ເຫດຄືທ້າວ ໂກມ ອາຍຸ 35 ປີ, ທັງສາມພໍ່ແມ່ລູກຢູ່ບ້ານຂະເໝົາ ເມືອງວາປີ ແຂວງສາລະວັນເນາະ. ທີ່ວ່າທ້າວ ໂກມ ເປັນຄົນມີອາການເມົາຢາບ້າເນາະ ເມົາຢາບ້າ ສ່ວນພໍ່ແມ່ເນາະ ໄດ້ເປັນຜູ້ບອກສອນເອົາ ແຕ່ທ້າວ ໂກມ ບໍ່ພໍໃຈ ຈຶ່ງຈົກເອົາມີດຢູ່ແອວ ແລ້ວແທງພໍ່ປະມານ 10 ຫາ 15 ຄັ້ງແຫຼະເນາະ. ແຕ່ຂະນະນັ້ນຖືວ່ານາງ ສາຍ ແລ່ນເຂົ້າໄປຊ່ວຍຜູ້ເປັນພໍ່. ທ້າວ ໂກມ ຫັນມາແທງນາງ ສາຍ ຜູ້ເປັນແມ່ອີກ 12 ຫາ 16 ຄັ້ງ ແລ້ວກໍໄດ້ລົ້ມລົງເສຍຊີວິດເນາະ. ອັນນີ້ເຫດການທີ 11 ສອງຄົນຮ້າຍລົງມືຄາດຕະກຳຢູ່ບ້ານຈອມເພັດໃຕ້ ເມືອງສີສັດຕະນາກ ຍ້ອນຖືກຂູ່ຂ້າ ຖ້າບໍ່ໄປຂາຍຕົວເນາະ. ຜູ້ກ່ຽວ ຂໍອະໄພ ຜູ້ເສຍຊີວິດຊື່ນາງ ອຳໄພວັນ ຫຼື ຕ້ອຍ ອາຍຸ 25 ປີ ອາຊີບຄ້າຂາຍຢູ່ບ້ານດອນດູ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຜູ້ກໍ່ເຫດຊື່ທ້າວ ສອນວິໄລ ຫຼື ເປົ້າ ອາຍຸ 29 ປີ ອາຊີບກຳມະກອນ ປັດຈຸບັນຢູ່ບ້ານດອນປ່າໄມ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ນາງ ພຸດທະສອນ ຫຼື ເອ ສຸນັນທາ ອາຍຸ 29 ປີ ປະຊາຊົນບ້ານຈອມເພັດໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຫດອັນດັບທີ 10 ເນາະ ຊາຍຕ່າງຊາດກໍ່ເຫດຄາດຕະກຳຜູ້ສາວຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ຜູ້ເສຍຊີວິດຊື່ນາງ ພິມມະສອນ ອາຍຸ 25 ປີ ປະຊາຊົນຢູ່ບ້ານນາໂພທາ ເມືອງທ່າແຂກ ແຂວງຄຳມ່ວນ. ຜູ້ກໍ່ເຫດຊື່ທ້າວ ຫຼາຍຫົງຟູ ອາຍຸ 39 ປີ ສັນຊາດຈີນ ເຊິ່ງເປັນກຳມະກອນຢູ່ບໍລິສັດ ຍຸນນານຈຽງໂຖເນາະ ພັກເຊົາຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນເນາະ. ເຊິ່ງວ່າສອງຜູ້ກ່ຽວຫັ້ນເນາະ ຖືວ່າມີຄວາມສຳພັນແບບຊູ້ສາວ ເຊິ່ງຜູ້ຊາຍຫັ້ນເນາະ ໄດ້ໄປມາຫາສູ່ກັບຜູ້ຍິງ ພ້ອມທັງໃຫ້ເງິນນາງ ພິມມະສອນ ໃຊ້ຈ່າຍເນາະ. ແຕ່ວ່າເກີດມີປາກສຽງຍ້ອນຄວາມເຂົ້າໃຈກັນ ທ້າວ ຫຼາຍຫົງຟູ ຈຶ່ງໄດ້ໃຊ້ມືບີບຄໍນາງ ພິມມະສອນ ຈົນເສຍຊີວິດຄາທີ່. ເຫດການອັນທີ 9 ເນາະ ອ້າຍເຂີຍຂົ່ມຂືນນ້ອງເມຍ ໃຊ້ເຊືອກຮັດຄໍຈົນເສຍຊີວິດ. ເຫດເກີດໃນຕອນເຊົ້າວັນທີ 28 ກຸມພາ 2025. ຜູ້ກໍ່ເຫດຊື່ທ້າວ ຈັນທະວົງ ຈອຍ ຫຼື ຈອຍເນາະ ອາຍຸ 40 ປີ ຢູ່ບ້ານບົງຊົມພູ ເມືອງພູວົງ ແຂວງອັດຕະປື ຄາດຕະກຳນາງ ຮັດ ຜູ້ເສຍຊີວິດ ອາຍຸ 17 ປີ ອາຊີບປະຊາຊົນຢູ່ບ້ານບົງຊົມພູ ເຊິ່ງເປັນນ້ອງເມຍຂອງຜູ້ກໍ່ເຫດຫັ້ນເນາະ. ເຫດການອັນທີ 8 ຄົນຮ້າຍຍິງເຈົ້າໜ້າທີ່ຕຳຫຼວດເສຍຊີວິດທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ແລ້ວຄົນຮ້າຍເນາະ ໄດ້ລັກລອບຍິງໃນຂະນະທີ່ເຈົ້າໜ້າທີ່ຕຳຫຼວດເນາະ ໄປກຳລັງຮັບລູກຢູ່ບໍລິເວນໂຮງຮຽນສູນດຣີມເນາະ ເຮັດໃຫ້ເສຍຊີວິດ ແລະ ກະນັກຮຽນໄດ້ຮັບບາດເຈັບພ້ອມກັນໜຶ່ງຄົນເນາະ. ແລະ ອັນດັບທີ 7 ເນາະ ນ້ອງຊາຍຫຼອນຢາບ້າ ຄາດຕະກຳອ້າຍ ຍ້ອນຄິດເຫັນຄຳເວົ້າທີ່ອ້າຍບອກສອນເນາະ. ເຫດເກີດຂຶ້ນທີ່ບ້ານມ່ວງສຸມ ເມືອງອະນຸວົງ ແຂວງໄຊສົມບູນ ໃນວັນທີ 2 ກັນຍາ 2025. ຜູ້ເສຍຊີວິດຊື່ທ້າວ ລອງ ອາຍຸ 39 ປີເນາະ ຖືວ່າຖືກນ້ອງຊາຍໃຊ້ມີດປາດຄໍເນາະ ແລະ ເຮັດໃຫ້ເສຍຊີວິດ. ເຫດອັນທີ 6 ເນາະ ຊາຍກໍ່ເຫດຄາດຕະກຳອຳພາງສົບຢູ່ບໍລິເວນບ້ານສົມສະໜຸກ ເມືອງປາກກະດິງ ແຂວງບໍລິຄຳໄຊ ຊື່ທ້າວ ພອນທິບ ອາຍຸ 32 ປີ ອາຊີບເຮັດນາຢູ່ບ້ານບໍ່ທຶນ ເມືອງປາກກະດິງເນາະ ເຊິ່ງວ່າໄດ້ຄາດຕະກຳນາງ ແຕວເນາະ ນາງແຕວ ເຊິ່ງສອງຄົນດັ່ງກ່າວຫັ້ນກໍໄດ້ຮູ້ຈັກມັກຮັກແພງກັນ ພົບກັນທາງເຟສບຸກ ໃນຖານະເປັນຊູ້ສາວກັນ ແຕ່ວ່າມີປາກສຽງບໍ່ເຂົ້າໃຈກັນ ຈຶ່ງໃຊ້ມີດແທງນາງແຕວຫັ້ນເນາະ ເຂົ້າໜ້າເອິກ 2-3 ບາດ ຈົນເຮັດໃຫ້ນາງແຕວເສຍຊີວິດ ແລ້ວກໍເອົາເຄື່ອງຕິດຕົວ ເຄື່ອງວັດຖຸເງິນຄຳມີຄ່າໄປເນາະ. ອັນດັບທີ 5 ຄົນຮ້າຍກໍ່ເຫດຄາດຕະກຳຊິງຄຳ 5 ບາດ ຢູ່ບ້ານໄຊມົງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຊື່ທ້າວໂກມິນ ອາຍຸ 20 ປີເນາະ ຢູ່ບ້ານປັກແຮດ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ ແລະ ຄາດຕະກຳທ້າວບຸນນ້ອງ ອາຍຸ 42 ປີ ປະຊາຊົນບ້ານນາກົງ ເມືອງໄຊທານີ ນະຄອນຫຼວງວຽງຈັນ. ສາເຫດຈູງໃຈໃນການກໍ່ເຫດຍ້ອນຢາກໄດ້ຊັບ ແລະ ຢາກໄດ້ຄຳຂອງຜູ້ກ່ຽວຫັ້ນເນາະ ຈຶ່ງລົງມືຄາດຕະກຳ. ອັນດັບທີ 4 ສົງໄສເມຍຫຼິ້ນຊູ້ ແລະ ກາຍເປັນຄາດຕະກຳສະເທືອນຂວັນ. ເຫດເກີດຂຶ້ນຢູ່ບ້ານພູກໍ ເມືອງງາ ແຂວງອຸດົມໄຊ ໃນວັນທີ 3 ພະຈິກ 2025 ເນາະ ເຊິ່ງຄາດຕະກອນນີ້ຊື່ທ້າວເກຍຢາ ອາຍຸ 39 ປີ ແລະ ໃຊ້ປືນແກັບຍິງເມຍຊື່ນາງໄມນົງທໍ ອາຍຸ 24 ປີ ເສຍຊີວິດຄາທີ່ຢູ່ທີ່ສະໜາມ ຫຼືວ່າຖຽງໄຮ່ເນາະ. ຫຼັງຈາກນັ້ນຜູ້ກ່ຽວກໍໜີເຂົ້າປ່າເນາະ. ອັນດັບທີ 3 ໃຊ້ປືນແກັບຍິງເມຍເສຍຊີວິດຍ້ອນຄວາມຫຶງຫວງເນາະ ຖືວ່າຊື່ທ້າວແຕ້ມ ອາຍຸ 30 ປີ ຢູ່ບ້ານເມືອງດຶງ ເມືອງສົບເບົາ ແຂວງຫົວພັນ ໃຊ້ປືນແກັບຍິງເມຍຊື່ນາງເຊີນເສຍຊີວິດຍ້ອນຄວາມຫຶງຫວງ ແລະ ສົງໄສເມຍຫຼິ້ນຊູ້ເນາະ ແລະ ກໍມີປາກສຽງກັນ ແລ້ວຜູ້ກ່ຽວກໍໄດ້ໃຊ້ປືນແກັບຍິງເມຍ ເຮັດໃຫ້ເມຍເສຍຊີວິດຄາທີ່ຢູ່ຫັ້ນເນາະ. ອັນດັບທີ 2 ເນາະ ຕິດຢາເສບຕິດຂາດສະຕິ ໃຊ້ຜ້າພັນຄໍເອື້ອຍເນາະ ຈົນເສຍຊີວິດ. ຜູ້ຖືກຫາຊື່ທ້າວຫຳພອນ ອາຍຸ 30 ປີ ຢູ່ບ້ານສົບເບົາ ເມືອງສົບເບົາ ແຂວງຫົວພັນເນາະ. ຖືວ່າເປັນເຫດການຄາດຕະກຳທີ່ວ່າເປັນສະເທືອນຂວັນເນາະ ຮຸນແຮງທີ່ສຸດຢູ່ໃນນີ້. ແລະ ອັນດັບທີ 1 ເນາະ ຜົວດື່ມເຫຼົ້າເມົາ ໂທຫາເມຍຫຼາຍຄັ້ງ ຕິດຕໍ່ບໍ່ໄດ້ ເກີດຄວາມໂມໂຫ ເລີຍລົງມືຄາດຕະກຳເນາະ. ເຫດເກີດຂຶ້ນໃນເວລາ 19 ໂມງ 30 ນາທີ ຂອງວັນທີ 15 ທັນວາເນາະ 2025. ຜູ້ກໍ່ເຫດຊື່ທ້າວອອດ ອາຍຸ 26 ປີ ປະຊາຊົນບ້ານພຽງດາຍ ເມືອງຊຳໃຕ້ ແຂວງຫົວພັນ ໄດ້ຄາດຕະກຳນາງຄູນ ເມຍ ເສຍຊີວິດຄາທີ່ຢູ່ທີ່ບ້ານຂອງຜູ້ກ່ຽວ ໂດຍໃຊ້ມີດຟັນເທິງຄິ້ວສອງຈຸດ ເທິງຫົວ ງ່ອນ ແລະ ກາງຫຼັງຫ້າຈຸດເນາະ. ສະນັ້ນແລ້ວເຈົ້າໜ້າທີ່ຈຶ່ງໄດ້ລົງໄປກັກຕົວຜູ້ກ່ຽວມາດຳເນີນຄະດີຕາມກົດໝາຍບ້ານເມືອງເນາະ. ອັນນັ້ນແມ່ນ 19 ເຫດການສະເທືອນຂວັນໃນສະເພາະປີ 2025 ເນາະ.